ກຳລັງຈະສ້າງຊິງເນາະ ໄດ້ຮອດໂລແລ້ວບໍ່ເນາະ. ຂາຍບັກຫົມມື້ນີ້ໂລ 15,000 ກີບ. ກະຍ້ອນອອກນ້ຳທຸກຄົນ ແລ້ວກະຈົ່ງໄວ້ກົກໜຶ່ງສອງກົກເນາະ ແລ້ວກະເດັດກິນຍອດກິນແໜງມັນບາດນີ້ນະ. ຍາມເຊົ້າຂາຍຜັກເນາະ ເຊົ້າ ເອົາຜັກກາດ ຜັກອັນບົວນີ້ກະຂາຍໝົດ ຜັກແພ້ວ ຜັກຂາວທອງ ຜັກຊີນີ້ຂາຍໝົດ. ວ່າແຕ່ມີຜູ້ມາຊື້ເນາະ ເພິ່ນສະອອນກະມາຊື້ ເປັນເພາະກະຂາຍ. ນ້ຳປະປາຫົດເລີຍເນາະ ເຫັນບໍ່? ນ້ຳປະປາປູກກະຊິງາມບໍ່ ແບບນີ້ເລີຍເນາະ. ໃຫ້ທຸກຄົນເບິ່ງໂດຍສາຍຕາຕົວເອງເລີຍ ງາມບໍ່ງາມບໍ່ຮູ້ເນາະ. ນ້ຳປະປາຫົດ ຜັກແພ້ວງາມ ງາມເດ້ທຸກຄົນ. ໂອ້ ຕື່ມໜ້ອຍໜຶ່ງເດີທຸກຄົນ ເພາະອັນນີ້ມັນໄດ້ 1 ກິໂລແລ້ວ. ກະຕ່າຍັງບໍ່ໄດ້ເນາະ ກະຕ່າຍັງບໍ່ໄດ້. ຜັກຫົມມ່ວງເນາະ ຜັກຫົມແດງ ຄົນກິນມັກເນາະ ແຕ່ວ່າເວລາໄປຮ້ານຊີ້ນດາດ ເຂົາເຈົ້າບໍ່ມັກປານໃດ ຮ້ານໝູກະທະນະ ເຂົາເຈົ້ານ້ຳມັນແດງຫັ້ນນະ. ສີຂຽວຫັ້ນມັນຈະນ້ຳບໍ່ແດງວ່າຊັ້ນເດ. ບັນຍາກາດຍາມເຊົ້າເນາະ ຂາຍຜັກໜ້າບ້ານ. ໄປໃສ່ຖົງຢາງເນາະ ເອົາຖົງຢາງກັນໃສ່ຖົງຢາງ ຂາຍເປັນກິໂລກິໂລ 1 ກິໂລຄຸ້ມຄ່າຂະໜາດທຸກຄົນ. ຄົນປູກກະສະອອນຄວາມງາມເນາະ ຄົນຊື້ກະໄດ້ກິນຫຼາຍ ໂລໜຶ່ງກະໄດ້ບັກຫຼາຍໆ.